ໂອເຄລະ ໄດ້ລະ ສ່ຳນີ້ກໍກິນໄດ້ແລ້ວ ສ່ຳນີ້ກໍຂອບໃຈ ຂອບໃຈ. ບໍ່ແມ່ນເບຍນະ ເອົາມາໃສ່ແບບນີ້ບໍ່? ນັ້ນນີ້ເດ້ ອຸ່ນໜານນັ້ນ ແລ້ວຈະເອົາໄປ ຕຳມ່ວນແທ້ ພີ່ນ້ອງ. ເຮັດອະໄລຢູ່ອັນນີ້? ໂອ້ຍ ພະເລີເດ ເປັນອະເລະແມງຫົນຕອມຢູ່ແຊວແຊວ. ບາດນີ້ກຳລັງແລ້ວ ເດືອດແລ້ວ ເລືອດແປງມັນບໍ່ຕົວນີ້? ເອົາ ເຮັດແມ່ ກິນງ່າຍພີ່ນ້ອງ ກິນງ່າຍ. ເພິ່ນວ່າເລືອດແປງນີ້ຄວ່ຳຈານໄດ້ ແຕ່ເຫຼືອແຕ່ຈານ. ບາດນີ້ແທ້ເຮົາເອົາເຫຼົ້າໄປ ເຂົາເອີ້ນວ່າມະກອກແລກຊ້າງ ເອົາເຫຼົ້າໄປຍົວະກິນຕົ້ມເປັດ. ແມ່ນ ເອົາເຫຼົ້າໄປຍົວະກິນຕົ້ມເປັດນຳພໍ່ເຖົ້າ ພໍ່ເຖົ້າໃຫຍ່ຂອງບ່າວສຸກອີກເດ້. ບ່າວສຸກກໍໄປໝັ້ນໝາຍໄວ້ກັບອັນນ່າ ສາວວິວາແລ້ວ ໂອ້ ຖືກໃຈແຮງວ່າຊັ້ນ. ລູກຫຼານເຈົ້າອີກບໍ່ນະກະດີ? ຮະ ພໍ່ແມ່ນຫຍັງກໍວ່າ ແສງສີບໍ່? ສຽງສີ ອ້າຍກອງໄສເດ້. ສຽງສີເນາະ ແສງສີ ສຽງເນາະ ແສງ ແສງສີເນາະ ແສງ ນີ້ ຊິມາເປັນເຂີຍໃຫ້ເຈົ້າ. ໄມ້ຍາວນັ້ນນະເນາະ ໄມ້ຍາວນະ ຫຼານສາວ ນ່າ ເຫັນບໍ່ ເພິ່ນຮູ້ເບິດນີ້. ອັນນີ້ກໍແມ່ນເອົາເຫຼົ້າໄປຍົວະພໍ່ເຖົ້າທາງນີ້ອີກນີ້ນະ ໄປຍົວະກິນຕົ້ມເປັດພໍ່ເຖົ້າກ່ອນ. ໄປກ່ອນເດີ ໄປກ່ອນເດີ ໂດຍ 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 ໄປກ່ອນລະ ບາຍບາຍ. ເອີຍ ແລ້ວບໍ່ບາຍເລີຍ ບາຍບາຍ. ອອກກັບຄືນ ແມ່ນ ອອກກັບຄືນ ກັບຄືນ ໄປກ່ອນເດີພີ່ນ້ອງເດີ. ໄປ ແລ້ວຈັ່ງມາຢ້ຽມຢາມໃໝ່ ພີ່ນ້ອງຊາວບ້ານໂພນບົກ ພີ່ນ້ອງ. ໂອ້ຍ ດຽວເຮົາໄປຍົວະກິນຕົ້ມເປັດພໍ່ເຖົ້າບ່າວກອງໄສ ພີ່ນ້ອງ. ເພິ່ນ ເຮົາຊື້ເຫຼົ້າໄປຂວດໜຶ່ງ ເພິ່ນວ່າຄະແນນແຕ່ມີເຫຼົ້າ ເພິ່ນວ່າ ຄັນໄດ້ເຫຼົ້າແລ້ວແມ່ນນັ້ນ. ວ້າ ຜູ້ສາວມາ ປໍ ຮັລໂຫຼ ສະບາຍດີ. ໂອ້ ສາວໂພນບົກເບິດບໍ່ນີ້? ປາດ ບ່າວໂພນບົກກໍມີພຸ້ນ. ໂອ້ ຫາກໍເລີກຮຽນມາ ພີ່ນ້ອງ ເລີກຮຽນ ໄປຮຽນຢູ່ນາຕານ ບໍ່ໄດ້ ເຂົາເຈົ້າໄປຮຽນຢູ່ນາຕານ ໄປຊື້ເລີຍ. ໄປ ບາດນີ້ອອກໄປສຳຫຼວດທົ່ງໄຮ່ທົ່ງນາ. ໂອ້ ເພິ່ນກຳລັງປັ່ນເຂົ້າ ເພິ່ນກຳລັງປັ່ນເຂົ້າ. ແລ້ວນາແລ້ວ ເຂົາເຈົ້າກໍຊິເຮັດຢາໄປຊີ້ແຫຼະພີ່ນ້ອງ. ອັນນີ້ເປັນຈຸດບົ່ມຢາ ເຮືອນຫຼັງໃດວະ? ຕອນນີ້ບໍ່? ປູກແຖວໃດ? ແຖວຜາ. ເບິ່ງ ເບິ່ງ ເບິ່ງກ່ອນ ຈອດກ່ອນ. ກຳລັງເຮັດອັນເລີນີ້. ອໍ ຕຽມຢາ. ໂອ້ ເບົາຢາພຸ້ນນີ້. ໄປເຂົ້າເບິ່ງໜ້ອຍໜຶ່ງດູ. ບ່າວສຸກເຂົ້າມາເບິ່ງກ່ອນ. ໂອ້ ເພິ່ນກຳລັງອັນກາບໍ? ອ້າວ ອັນນີ້ເປັນຢາລະ? ແມ່ນ. ໄປເຂົ້າເບິ່ງໜ້ອຍໜຶ່ງກ່ອນພີ່ນ້ອງເອີຍ. ເຂົ້າເບິ່ງສວນຢາເພິ່ນ ເພິ່ນຫຼັງຈາກແລ້ວໄຮ່ແລ້ວນາກໍແບບຊີ້ລະ ເຂົາເຈົ້າກໍຊິມາຕໍ່ປູກຢາສູບ. ໂອ້ ໂອ້ ເນາະ ຄັນຝົນເຊົາພຸ້ນແຫຼະເນາະ. ໂອ້ ນີ້ກໍຄ້າງໝາກແຕງ ປ້າ ຫຼາຍແທ້. ໄດ້ໃສ່ປຸຍໃສ່ຫຍັງຢູ່ບໍ່ນີ້ ໝາກແຕງນີ້? ປູກ ໂອ້ ໃສ່ຂີ້ງົວ ຝຸ່ນຄອກ ໃສ່ຝຸ່ນຄອກພີ່ນ້ອງ. ປູກທຳມະຊາດເລີຍນີ້. ປ້າ ເດັດຜິດຢູ່ບໍ່ນີ້? ເດັດຈັກໝາກນີ້ຜິດຢູ່ບໍ່? ເອົາແມ່ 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 ເນາະ ຂໍກິນເລີຍເດ້. ນີ້ໆໆ ພີ່ນ້ອງ ແບບໝາກແຕງທຳມະຊາດເລີຍນີ້ ງາມໆເລີຍນີ້. ງາມໆແລ້ວ ງາມໆ ໂອ້ ເນາະ ຖ່າຍຄລິບກໍຕ້ອງເອົາໜ່ວຍງາມ ອັນນີ້ໜ່ວຍຂີ້ຮ້າຍໂພດ. ອໍ ໄດ້ກັງ ອັນນີ້ກັງອັນ ກັງແດດນີ້ມັນ ກັງແດດ ໃສ່ເບົາແລ້ວບໍ່ນີ້? ແມ່ນແຫຼະ. ແຖວໜຶ່ງນີ້ຈັກອັນນ່າ ຈັກໜໍ່ ຈັກອັນ ຈັກຕົ້ນ? 4000. ໂອ້ ໜານນັ້ນ 4000. 4000 ເບ້ຍ. ໜານນີ້ເດ? ແຕ່ລະໜານ 4,000 ແມັດ. ແຕ່ລະໜານ 4,000 ສີ່ໜານ ສີ່ສີ່ 16 16,000 16,000 ເບ້ຍ. ປູກປີໜຶ່ງຈັກເບ້ຍ? ໂອ້ ສວນເຈົ້າກວ້າງຊິ 50,000 ພຸ້ນ. ສະເພາະສວນເຈົ້າເດ? ສວນຂ້ອຍ 3 ໄຮ່ 4 ໄຮ່. 3 ໄຮ່ 4 ໄຮ່ລະ 30 ນີ້ລະ. ປະມານ 30,000 ເບ້ຍ 30,000 ເບ້ຍ. ໂອ້ ເບ້ຍນີ້ເອົາມາແຕ່ໃສ? ກ້າແລ້ວ ບໍລິສັດເອົາໃຫ້ບ້ານ. ບໍລິສັດເອົາເມັດເນາະ ເອົາເມັດໃຫ້ແມ່ນບໍ່? ເມັດໃຫ້ມາບ້ານເຮົາ. ແລ້ວເຮົາມາຫວ່ານ ເຮົາມາໃສ່ອັນ ໃສ່ເບົາຈັ່ງຊີ້ນີ້ ຈັກອາທິດເຮົາຈັ່ງໄປປູກໄດ້? ໂອ້ ອັນນີ້ມັນກາຍປູກແລ້ວນີ້ນະ ມັນໄດ້ສອງສາມທິດກໍເປັນປູກ. ຍ້ອນວ່າຝົນເນາະ ຖ້າສາຍນ້ຳຢຸດທັນມານີ້. ໂອ້ ອັນບ່ອນອັນນັ້ນເຮົາບໍ່ ອັນຖັງຂຽວຫັ້ນແມ່ນບໍ່? ແມ່ນແຫຼະ. ກໍແລ່ນທໍ່ເນາະ. ແລ່ນທໍ່. ຖືວ່າໃຊ້ລະບົບປ່ອຍນ້ຳຢອດເອົາເລີຍ. ແມ່ນແຫຼະ. ເອີ ປີນີ້ຖືວ່າເຮັດແບບໃໝ່. ແບບໃໝ່ເອົາເດ້ ຫົວໜ້າວິຊາການ ທ່ານໄໝເພິ່ນນັ້ນເດ້. ເພິ່ນພາຫົວໜ້າກຸ່ມເນາະ ວ່າຊັ້ນຊະ ຫົວໜ້າກຸ່ມຢາສູບ. ເຮັດປີກາຍເດ້ງາມ ລາວເຮັດນະເດ້ງາມ. ເອີ ແລ້ວແມ່ນໆ ງາມອີ່ຫຼີໄດ໋ ສວນຢາລາວໄດ໋. ຫຼາຍເດ້. ແມ່ນ. ເຮົາເຮັດຂຶ້ນໜາບັດໄດ້ໃສ່ຄັນລັອກຄັນແລັກ. ມັນຊິຫຍຸ້ງຍາກກວ່າເນາະ. ເອົາເລີຍ. ເຈົ້າເຮັດ. ເຈົ້າ ເຈົ້າ. ແມ່ນແຫຼະ. ແລ້ວກໍເອົາໄປລົງຂຸມບາດນີ້ ຂຸມໜຶ່ງກະຊິມີໄລຍະຫ່າງຂອງເພິ່ນຢູ່ 50 ເຊັນ. 50 ເຊັນ. ຕາມເພິ່ນຕໍ່ທໍ່ໄດ້ຢູ່ສວນເພິ່ນໄດ໋ເນາະ ໃສ່ທໍ່ເລີຍ. ໂອ້ ພຸ້ນນະ ຄັກເທົ່ານັ້ນກໍໄດ້ ບັນຍາກາດ ພີ່ນ້ອງເອີຍ ບ້ານບົກ ບ້ານບົກ ບ້ານນາຫ້າງ ເມືອງນາກາຍ ແຂວງຄຳມ່ວນ. ອັນນີ້ກໍຄືວິທີຂັ້ນຕອນການເພາະພັນປູກຢາສູບ. ຫຼາຍແລ້ວ ຕອນແລກຕັດໄວ້ລະສອງໜານ ຕັດໄປໄວ້ລະ. ປົກກະຕິນີ້ອາທິດກວ່າໆເນາະ ອາທິດກວ່າໆກໍ ສອງທິດ. ສອງທິດ ກໍເປັນປູກນະ. ສອງທິດຫາສາມທິດແລ້ວແມ່ນໄດ້ປູກ. ອັນນີ້ກາຍລະ. ກາຍລະ. ຍ້ອນວ່າຝົນ ແລ້ວກໍລໍຖ້າອັນນະ ສາຍ ບໍ່ມາ. ສາຍນ້ຳຢອດບໍ່ມາ. ເອົາ ກະຖືວ່າແລ້ວໄຮ່ແລ້ວນາກະຊິແມ່ນຢາສູບຕໍ່ເລີຍ. ແມ່ນແຫຼະ. ຕໍ່ຢາສູບເນາະ ປີໜຶ່ງກະສາມາດສ້າງລາຍຮັບໃຫ້ກັບຄອບຄົວຂອງເພິ່ນໄດ້ເນາະ. ເຂົ້າກະມີແລ້ວ ກະລາຍຮັບທີ່ມາຊື້ຈຸນເຈືອຫຼາຍໆຢ່າງກະຄືຢາສູບເນາະ. ປີໜຶ່ງຄອບຄົວເຮົານີ້ໄດ້ປະມານເທົ່າໃດ? ຖ້າຂາຍທັງເບິດ ບໍ່ທັນໄດ້ຫັກຄ່າ ບໍ່ທັນໄດ້ຫັກຕົ້ນທຶນວ່າຊັ້ນຊະ. ໄດ້ຫັກຕົ້ນທຶນເນາະ. ແບບເອົາເປັນລາຍຮັບລວມ. ເອົາລວມເລີຍ. ປີເມື່ອກີ້ນີ້ໄດ້ຫຼາຍບໍ່? ໄດ້ຢູ່ບ້ານນີ້ນ້ອຍສຸດ 80 90. 80 90 ລ້ານເນາະ. ເງິນຫຼາຍ ຮ້ອຍປາຍ. ອັນນີ້ຍັງບໍ່ທັນໄດ້ຫັກຕົ້ນທຶນພີ່ນ້ອງ ຕົ້ນທຶນກໍຊິມີຫຼາຍ ຄືບໍລິສັດເພິ່ນອອກທຶນໃຫ້ກ່ອນ. ຫຼັງຈາກເອົາຢາສູບໄປແລ້ວ ເພິ່ນກໍຊິມາໄລ່ວ່າເຄື່ອງເພິ່ນເທົ່າໃດເນາະ ເຄື່ອງເຂົ້າຂອງມີຫຍັງເພິ່ນເທົ່າໃດ ຄືຖັງເຖິງມີຫຍັງນີ້ ບໍລິສັດຢາສູບເອົາໃຫ້ເບິດແມ່ນບໍ່? ແມ່ນແຫຼະ ແລ້ວກໍ ແລ້ວຈັ່ງມາໄລ່ ຈັ່ງມາລັກໃຫ້ ມາຫັກຕົ້ນທຶນອອກ ກະແມ່ນ ເຈົ້າລົງໃຫ້ ບໍ່ໄດ້ຫັກດອກເບ້ຍ. ສົມມຸດວ່າເຮົາເອົາ 50 ລ້ານ ກໍເຮົາມີກະທອກປີເລັກປີນ້ອຍໄປ ເຈົ້າບໍ່ໄດ້ເອົາດອກເບ້ຍ. ບໍ່ໄດ້ເອົາບາດດຽວວ່າຊັ້ນຊະເນາະ. ຄືປີນີ້ໄດ້ເງິນທັງໝົດເທົ່ານີ້ ຫັກຕົ້ນທຶນເທົ່ານີ້ ແລ້ວກະໃຫ້ອັນນ່າ ຄອບຄົວທີ່ປູກຢາສູບນີ້ມີທຶນຕໍ່ ວ່າຊັ້ນຊະ ມີທຶນຈຸນເຈືອຄອບຄົວຕໍ່. ອັນນີ້ຂໍອະນຸຍາດຖາມກ່ອນ ຊື່ແນວໃດກໍ? ຄຳພຽນ. ຄຳພຽນເນາະ. ຄຳພຽນ ພົມມະລິນ. ຄຳພຽນ ພົມມະລິນ ກະເພິ່ນກະບ້ານບົກ ນາຫ້າງ. ນາຫ້າງ. ບ້ານບົກ ຄຸມນາຫ້າງ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ກັບ ຄຸມບົກ ເປັນກຳລັງໃຈໃຫ້ກັບຄອບຄົວຊາວກະສິກອນ ຊາວກະສິກຳ ບ້ານບົກ ຄຸມບົກ ບ້ານນາຫ້າງ ເມືອງນາກາຍ ແຂວງຄຳມ່ວນ. ຂອບໃຈເດີ ຂອບໃຈຫຼາຍໆ ເຈົ້າ. ເບິ່ງດູ ບໍ່ຕຽງເລືອກ ໂອ້ຍ ອອກຄລິບ ເພາະວ່າເອົາໝາກຂີ້ຮ້າຍເພິ່ນເນາະ. ໄດ້ເລືອກເອົາໝາກງາມໄດ້ເພິ່ນວ່າ. ງາມເນາະ. ໂອ້ຍ ງົວຫວາ. ໂອ້ ໃສ່ແຕ່ຝຸ່ນ ໃສ່ແຕ່ຝຸ່ນຄອກຢ່າງດຽວ. ຂີ້ງົວຂີ້ຄວາຍ. ໂອເຄລະ ໄດ້ລະ ສ່ຳນີ້ກໍກິນໄດ້ແລ້ວ ສ່ຳນີ້ກໍຂອບໃຈ ຂອບໃຈ. ບໍ່ແມ່ນເບ້ຍເອົາມາໃສ່ແບບນີ້ບໍ່? ນັ້ນນີ້ເດ້ ພຸ້ນໜານນັ້ນ. ແລ້ວເຈົ້າກໍໄປປູກຫວາ? ເອົາມາຊ້ຳ ຊ້ຳ ຊ້ຳ ແລ້ວຈະໄປປູກ. ເພິ່ນໃສ່ອັນນັ້ນລະ ຍັງໄດ້ໃສ່ອັນນັ້ນເນາະ. ແມ່ນ. ໄດ້ນັ້ນ ມັນໃຫຍ່ແລ້ວ ມັນກາຍພຸ້ນລະ ເບ້ຍກາຍພຸ້ນລະ. ມັນສາ ເຮັດໃດບໍ່ສຸກເນາະ ດິນປຽກແລ້ວປູກບໍ່ໄດ້. ໄປ ເອົາໄປເລີຍ. ຂອບໃຈເດີ. ໃສ່ໄດ້. ຂອບໃຈເດີ ໃສ່ກະຕ່າ ໃສ່ກະຕ່າລົດ. ຂອບໃຈຫຼາຍໆ ຂໍໃຫ້ຮັ່ງໃຫ້ມີ ໃຫ້ສຸຂະພາບແຂງແຮງປີນີ້ ໃຫ້ຢາດີ ໃຫ້ຢາງາມໆ ນີ້ສວນເພິ່ນພີ່ນ້ອງ ກະປູກເບິດ ຜັກອີ່ຫຍັງກະມີດິນ ສະບາຍເລີຍ. ຄັນວ່າມີຕະຫຼາດເນາະ ເຄື່ອງປູກຂອງຝັງນີ້ນະ ຄັນວ່າມີຕະຫຼາດຄືກັບອັນຢາສູບນີ້ຄືຊິດີ. ດຽວຕອນນີ້ບ່າວຕຽງຄຳກຳລັງ ເພິ່ນກຳລັງມີອັນນ່າ ຜູ້ທີ່ເພິ່ນປູກໝາກໄມ້ ປູກອີ່ຫຍັງນີ້ແຫຼະ ເປັນປະເພດອັນນ່າ ເຂົາເອີ້ນວ່າພືດລົ້ມລຸກ ໄລຍະ 3 ເດືອນນີ້ນະ ເພິ່ນກຳລັງຕິດຕໍ່ມາ ຖ້າວ່າມີເງື່ອນໄຂຊິພາເພິ່ນມາເບິ່ງ ຊິພາເພິ່ນມາ ບາງເທື່ອພັດປູກແນວອື່ນທີ່ວ່າ ຄືຄ້າຍໆ ຄືໝາກແຕງໝາກຫຍັງນີ້ນະ ມັນມີບ່ອນຕະຫຼາດອອກເນາະ ກໍຄືຊິດີເນາະ. ນັ້ນແຫຼະ ນັ້ນແຫຼະ ຍັງວ່າຄັນວ່າເພິ່ນມີອັນນ່າຕະຫຼາດ ດຽວຊິພາມາເບິ່ງວ່າເພິ່ນຢາກໄດ້ພືດປະເພດໃດ ແລ້ວເຕັກນິກການປູກຝັງແນວໃດ ແລ້ວກະຊິມາຕັ້ງກຸ່ມຢູ່ພີ້. ບາງເທື່ອພັດເນາະ ມັນກະຫຼາຍຢ່າງເນາະ. ເຈົ້າ ຂີ້ງົວຂີ້ຄວາຍໃສ່ເນາະ ຂີ້ໝູໃສ່ ງາມແທ້. ເຈົ້າ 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 ດຽວຊິພາເພິ່ນມາເບິ່ງ. ເບິ່ງສວນເຂົາເຈົ້າແຖວນີ້ຄັກແທ້ ບໍ່ສຸກເນາະ. ສວນເຂົາເຈົ້າຢູ່ຕາມພູຕາມຜາແບບຊີ້ ໂອ້ຍ ອອນຊອນໄປຢູ່ແບບຊີ້ນະພີ່ນ້ອງ. ຜູ້ໃດທີ່ມັກສະຫງົບ ມັກທຳມະຊາດນີ້ສຸດຍອດລະ ຖືກຕ້ອງເລີຍລະນີ້. ໄປ ດຽວເຮົາເດີນທາງໄປຫາບ່າວກອງໄສຈັກໜ້ອຍໜຶ່ງ. ເຮົາຊິໄປກິນເຂົ້າແດ່ ເຮືອນຫຼັງນ້ອຍໆ ເພິ່ນເນາະ ຢູ່ແປະຜານັ້ນແຫຼະ ໃກ້ໆ ລະ ໃກ້ຊິຮອດແລ້ວ. ໂອ້ ສາວໂພນຄຳ ສາວບ້ານໂພນຄຳ ຢ່າໃຈດຳຫຼາຍເດີ ງາມງອນນະ. ປ່ຽນເພງເບິດ ອັນນີ້ແຫຼະ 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 ນີ້ແຫຼະ ນີ້ແຫຼະ ນີ້ແຫຼະ. ຂອບຄຸນ ຂອບຄຸນ ປູ້ນ. ໂອ້ ຄັກແທ້ອັນນີ້ ບ່ອນຍ່າງຢາ ອົບຢາ. ຮອດກະທ່ອມນ້ອຍຄອຍຫຼັກແລ້ວ ກະທ່ອມນ້ອຍຄອຍຫຼັກ. ເບິ່ງ ເຂົາເຈົ້າປູກຢາຈົນເບິດເລີຍເດ້ນະ. ໂອ້ ນີ້ບໍ່ເຕົາຢານີ້? ໂອ້ ມາ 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 ບໍ່ສຸກມາ. ຮັບຮ້າຍບໍ່? ຮັບຮ້າຍດີ ຮັບຮ້າຍ ເຈົ້າເຮັດກັບລູກ. ຕາມ່ວນແທ້ ພີ່ນ້ອງ. ເຮັດອັນນັ້ນອັນນີ້ ກິນບໍ່ໝາກແຕງ ເຈົ້າມັກບໍ່ໝາກແຕງ ສ່ຳນີ້ ສ່ຳນີ້ ອັນ ໂອ້ຍ ໄປຢຽບເຈົ້າ ຂອງເຈົ້າຫັກບໍ່? ປຸບເລີຍ ແຊບບໍ່? ຂຶ້ນລະ. ແຕງແຊບ ອ້າຍໄປຕົວະເຂົາເຈົ້າມາ ໄປຕົວະພໍ່ຫຍັງກໍ ພໍ່ພຽນບໍ່? ຢູ່ຫັ້ນນະ ພໍ່ສົມພຽງ ແລ້ວອ້າຍກໍຊິເອົາມາຍົວະກິນຕົ້ມເປັດເຈົ້າບາດນີ້. ໄດ້ບໍ່? ອ້າຍມາຍົວະກິນຕົ້ມເປັດໄດ້ບໍ່? ໄດ້. ມີໝາກແຕງຢູ່ຫ້າໜ່ວຍ ມີໝາກແຕງຫ້າໜ່ວຍ ຊິມາ ນີ້ ໃນຫ້າໜ່ວຍນີ້ ເຈົ້າມັກໜ່ວຍໃດ? ເຈົ້າມັກໜ່ວຍໃດ? ດຽວໃຫ້ເລືອກເລີຍ ໃຫ້ນ້ອງເລືອກເລີຍ ວ່ານ້ອງມັກໝາກແຕງໜ່ວຍໃດ? ເລືອກເລີຍ ຊິເອົາໄຊໃດ? ວ້າ ມັກໄຊນີ້ ໂອ້ ມັກໄຊນີ້ ໂອ້ ຄືລາວຄືມັກຕົວງາມ. ມັກຕົວນີ້ອີ່ຫຼີບໍ່? ສ່ຳນີ້ເລີຍແມ່ນບໍ່? ບໍ່ແລ້ວ ບໍ່? ໄປຍົວະກິນຕົ້ມໄກ່ ໄປຍົວະກິນຕົ້ມໄກ່ ພໍ່ຫຍັງເກາະ? ພໍ່ຫຍັງເກາະ? ນັ້ນນະ ພໍ່ເຖົ້າຄຳພອງ ພໍ່ເຖົ້າຄຳພອງ. ໄປຍົວະກິນຕົ້ມໄກ່ ມີເຫຼົ້າອີກ ມີເຫຼົ້າອີກຕຸກໜຶ່ງມາຍົວະ. ນີ້ ບ່າວກອງໄຊ ແລ້ວລະບໍ່? ກຳລັງແລ້ວ ໃກ້ຊິແລ້ວເນາະ. ປິດທ້າຍແມ່ນບໍ່ນີ້? ໄປ ດຽວເຮົາໄປຍົວະກິນຕົ້ມເປັດເພິ່ນບໍ່ສຸກ ໄປ. ດຽວເຮົາມີເຫຼົ້ານຳ ຕົວໃດ? ເຫຼົ້າເພິ່ນບໍ່? ຕົວນີ້ເນາະ. ໂດຍ ຕົວເຕັມ. ແໝ່ ໄປ ດຽວໄປ ເຮົາຊິເອົາໝາກກອກມາແລກຊ້າງ. ຄຳບູຮານເພິ່ນວ່າໝາກກອກແລກຊ້າງ ມີໝາກແຕງ ໝາກແຕງກໍໄປຂໍເພິ່ນມາ. ເຫຼົ້າເຮົາກໍຊື້ມາເຕັມກະຕຸກໜຶ່ງ ບາງເທື່ອເພິ່ນຊິຂ້າ ເພິ່ນຊິອັນຕົ້ມເປັດຕົ້ມໄກ່ສູ່ເຮົາກິນຫັ້ນນາ ເພິ່ນວ່າໝາກກອກແລກຊ້າງ. ໄປ ສະບາຍດີ ສະບາຍດີເດີ. ຢ່າບອກ ຢ່າພາບອກເພິ່ນເດີ. ວ່າເຮົາອັນມາຕົວະກິນຕົ້ມເປັດເພິ່ນເດີ ຢ່າບອກເດີ ມີເປັດຢູ່ບໍ່? ໂອ້ຍ ມີເປັດມີໄກ່ຢູ່ບໍ່? ມັດແລ້ວ ມັດລຽບນັ້ນ ລຽບຮ້ອຍ ພີ່ນ້ອງ ຂຶ້ນມາ ຂຶ້ນມາ. ຂາຍໄໝລະ? ໂອ້ ຂາຍ ວ້າຍ ຢ່າຟ້າວຂາຍເບິດເລີຍ ລູກຫຼານມາຢ້ຽມນະ. ໂອ້ໂຫ ແຫຼະ ລູກຫຼານ ລູກຫຼານມີເຫຼົ້າຂາວກັບຕົ້ມໜຶ້ງມາຕ້ອນນີ້ເນາະ. ເອົາເດີ ແລ້ວກໍມີໝາກແຕງຫ້າໜ່ວຍເດີ ນີ້ເດີ. ເຈົ້າເປັນນາຍ ນີ້ເດີ ນາຍຕູ. ຖ້າເຮົາມານີ້ກະ ເຮົາກະທ້ອງກະກຳລັງຮ້ອງ ແລ້ວມາຢາກຝາກທ້ອງຝາກໄສ້ນຳອີ່ພໍ່. ໂອເຄເດີ. ບໍ່ເປັນຫຍັງ ບໍ່ມີແນວ ຕ້ອນຮັບລູກຫຼານ. ໂດຍ ເດ້ ເອົາເປັດຫັ້ນເດ້. ປ້າໂຕ ບໍ່ມີແນວກິນແມ່ນບໍ່ນີ້? ລູກຫຼານນະ ບໍ່ແມ່ ບໍ່ມີແນວກິນແມ່ນບໍ່? ດີໃຈລູກຫຼານມາຫາມາຢາມ. ບໍ່ມີແນວກິນແລ້ວ ເອົາເປັດເນາະ ເອົາເປັດຕ້ອນຮັບ. ແມ່ນຕົວນີ້ແມ່ນບໍ່? ເອົາ ຢ່າໄປຈີ້ໃສ່ຫຼາຍອັນນັ້ນນະ. ອັນຕະລາຍ. ເອົາໃຫ້ລູກກິນ ເອົາໃຫ້ລູກກິນບໍ່ນີ້? ເອົາໃຫ້ລູກກິນ ໂອ້ຍ ຕ້ອນຮັບລູກຫຼານ. ດີໃຈເພິ່ນມາຢາມ. ໂອ້ຍ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ເຖົ້າຢູ່ແກ່ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານມາຝາກທ້ອງຝາກໄສ້ນຳພໍ່ນຳແມ່ເດີ. ແມ່ກໍດີມົກດີໃຈ ໂດຍ ລູກມາຢາມ ແລ້ວກໍມີໄກ່ຕ້ອນ ເປັດຕ້ອນຮັບ. ໂອ້ຍ ໄກ່ລະປ່ອຍຊະແລ້ວ ລາວລູກມີຫຼານຊາຍແລ້ວ ໂທບອກລູກ. ໂອ້ ຂອບມົກຂອບໃຈນຳລູກນຳຫຼານ ພໍ່ເຖົ້າຫັ້ນນະມັກເຫຼົ້າ ໄດ້ກິນເຫຼົ້າຍ້ອນ ເຈົ້າກໍຢູ່ກໍມີໄຊໄປມີໂຊກ ຄຳໜ້າຄູນຫຼັງ ທ້າວຮັກຕາ ພະຍາຮັກໜ້າ. ຍັງບໍ່ທັນໄດ້ກິນເດ້ນີ້ ອວຍພອນດຽວກ່ອນລະເຮົາ. ໂຊກດີ ໂດຍ ໂດຍ ໂດຍແມ່ ໂດຍແມ່ ຂອບໃຈ. ນີ້ມີແກງໜໍ່ໄມ້ອີກນີ້ ເຫັນບໍ່ນີ້ ແກງໜໍ່ໄມ້ ຜັກກາດ ແກງໜໍ່ໄມ້ອີກ ແລ້ວກໍມີ ໜ້າຈະຕົ້ມເປັດ ຕົ້ມເປັດພີ່ນ້ອງ. ມີແລ້ວກໍພ້ອມກັນກິນ ຮັກແພງກັນ. ໂດຍ ໂດຍ ມາທຳຄວາມຮູ້ຈັກກັບອີ່ພໍ່ກ່ອນ. ໂອ້ຍ ໜຶ່ງມາ ໄປຫາເຢັນເລີຍເນາະ ບໍ່ເປັນຫຍັງ. ປາເຢັນເລີຍອີກບາດນີ້. ພໍແລ້ວ. ດຽວອີ່ພໍ່ມັກບໍ່ນີ້ພໍ່? ດີໃຈໄດ້ເຫຼົ້າຂວດນີ້ເນາະ. ມີເປັດກໍຕ້ອນເປັດ ມີໄກ່ກໍຕ້ອນໄກ່ ມີແບ້ກໍຕ້ອນແບ້ ແລ້ວໄດ້ເພິ່ນໄດ້ ບໍ່ແມ່ນທຳມະດາ. ຄ່ະ ເອົາໄປຂາຍຫົວປູ ມາແລ້ວກໍເຢັນເລີຍ. ເອົາ ເອົາ ມາພີ່ນ້ອງ ມານີ້. ໂອ້ ໄກ່ຂາຍເບິດ ໄກ່ຂາຍເບິດແລ້ວເນາະນີ້. ພໍ່ຫຍັງກ່ອນນີ້? ພໍ່ພອງ. ພໍ່ພອງບໍ? ພໍ່ຖາພອງ ພໍ່ຖາພອງ. ໂອ້ຍ ດຽວໃຫ້ນ້ອງຊາຍຊະ ເພາະວ່າລູກເຈັບກະເພາະ ເຈັບທ້ອງ ເຈັບໄສ້ຢູ່. ໃຫ້ບ່າວສຸກ ລາວດີໃຈ ກະຕົວລາວຮັກແພງລູກຫຼານ ເພາະວ່າແຕ່ລະຄົນ ເນາະ ເຫັນລູກຫຼານມາຢ້ຽມມາຢາມ ເຮັດເລີຍເນາະພໍ່ເນາະ. ດີໃຈແຮງ ມາຢາມ ມາຢາມຖຽງນານ້ອຍ. ຍັງຊິປູກເຮືອນໃຫຍ່ຢູ່. ໂອ້ ຄັກຫຼາຍ ຄັກຫຼາຍ. ເບິ່ງດູພີ່ນ້ອງ ມີຢາ ມີອີ່ສັງເພິ່ນປູກໄວ້ຢູ່ພຸ້ນ. ຄັກ ຄັກ ຄັກ. ເຮົາເປັນຫຼານເພິ່ນ. ອໍ ເປັນຫຼານ ບ່າວຄອງໄສເປັນຫຼານ. ວ່າຊິກິນຕົ້ມໄກ່ ໄກ່ປ່ອຍ. ອໍ ເລີຍເອົາເປັດໃຫຍ່ກວ່າໄກ່. ເປັດໃຊ່ປະ? ເປັດນີ້ ເປັດເກົ່າ. ກໍເລີຍມີເຫຼົ້າ. ໂອ້ຍ ມີຕຸກເຍີະໆອີກໄດ໋ນີ້ ປອດໂຕ ຄັກຫຼາຍ. ເອົາ ພີ່ນ້ອງ ຝາກທ້ອງຝາກໄສ້ຢູ່ນີ້ລະພີ່ນ້ອງເອີຍ. ເອົາ ໂອເຄ ຕຽມແລ້ວພີ່ນ້ອງ ທາງນີ້ກໍໄດ້ ເພິ່ນຕ້ອນອີ່ຫຼີໃດ໋ ເພິ່ນຕ້ອນຮັບອີ່ຫຼີໃດ໋ພີ່. ເປັນເປັດພຸ້ນນະ ເພິ່ນຂູ່ວ່າລະ ເປັດຊ່ຳນີ້ນີ້ເອົາເລືອດແນວໃດ? ຂາຍນະ ເພິ່ນເອົາບໍ່? ຜູ້ໃດເອົາ? 35 ຜູ້ເສື້ອສີບົວໆນະ ຜູ້ໃດເອົາ? ຜູ້ນອນຢູ່ພຸ້ນນະບໍ່? ໄປເບິ່ງຖຽງນາເພິ່ນພີ່ນ້ອງ ເພິ່ນກຳລັງ ໂອ້ຍ ຄົວເປັດຕ້ອນເລີຍໄດ໋. ເພິ່ນຄົວເປັດຕ້ອນ ເຫັນເບິ່ງເຮືອນຄົວເພິ່ນ ເພິ່ນເລືອກທີ່ຈະມາຢູ່ສວນຢູ່ນາເນາະ. ທີແລກລູກວ່າບໍ່ຢາກໃຫ້ອອກມາ ໃຫ້ຢາກຢູ່ບ້ານ ແຕ່ວ່າເພິ່ນກະຢູ່ບໍ່ໄດ້ຫັ້ນແຫຼະ ເພາະວ່າມັນແອອັດເນາະ ຢູ່ບ້ານ ອັນນີ້ໄມ້ຈາມຢາ. ເພິ່ນເລືອກທີ່ຈະມາຢູ່ນີ້ ຕາມບ່າວຕຽງຄຳຄິດເສີ ມາຢູ່ພີ້ນີ້ ໂອ້ ມັນຄັກໄດ໋ ສະບາຍ ເວລາລູກຫຼານມາຫຼິ້ນມາອີ່ຫຍັງນຳ ສະບາຍ. ບາດນີ້ນ້ຳໃນໄຟຟືນຄົບເນາະ ຫ້ອງນ້ຳຫ້ອງໃນມີເນາະແມ່ເນາະ. ຍັງບໍ່ເຫັນມີແຕ່ເຮືອນ. ຢູ່ແບບຊີ້ເອົານະ ຈັ່ງຄັກນະ. ເບິ່ງແມ່ ແມ່ ແມ່ຍ່າງນັ້ນ ໄປເບິ່ງເຖິງໜ້າຕາເດີ. ຈ້າ ໄປ ເດີ ດຽວມາເບິ່ງ ຍັງບໍ່ທັນໄດ້ສຳຫຼວດເບິ່ງພື້ນທີ່ເພິ່ນ ດຽວບ່າວຕຽງພາຍ່າງເລາະເບິ່ງພື້ນທີ່ເພິ່ນຈັກໜ້ອຍໜຶ່ງພີ່ນ້ອງ. ມາແລ້ວກໍລິ້ວມາໃສ່ເພິ່ນເລີຍຢູ່ພີ້. ດຽວເຮົາພາພີ່ນ້ອງຍ່າງເບິ່ງຈັກໜ້ອຍໜຶ່ງ. ລາວບອກວ່າມຸງຫຍ້າເອົາຄັກນະ. ແມ່ນໆໆໆ ມຸງຫຍ້າເອົາ ສັງກະສີເອົາອອກ ມຸງຫຍ້າເອົາຄັກ. ນີ້ຫ້ອງນ້ຳກໍມີເນາະ ແລ້ວເພິ່ນກໍປູກຕົ້ນໄມ້ ປູກໜໍ່ໄມ້ໄວ້ ແລ້ວກໍນີ້ກໍຊິເປັນໂຮງອົບຢາພີ່ນ້ອງ. ເວລາທີ່ເຂົາເຈົ້າປູກຢາ ເກັບເດັດໃບຢາແລ້ວກໍ ເຂົາເຈົ້າກໍຊິເອົາມາ ຮ້ອຍໃສ່ໄມ້ຮ້ອຍມື້ກີ້ນີ້ແຫຼະ ແລ້ວກໍເອົາມາອົບຢູ່ຈຸດນີ້. ເບິ່ງຜານີ້ ມີຖ້ຳນຳເດີພີ່ນ້ອງເອີຍ ມີຖ້ຳນຳໄດ໋. ຢູ່ຜາແຫ່ງນີ້ນີ້ມີຖ້ຳນຳ. ເພິ່ນເວົ້າວ່າດຽວຊິພາໄປເບິ່ງ ຮອດຍາມເດືອນ 4 ເດືອນ 5 ເພິ່ນຊິພາໄປກິນເຂົ້າ ກິນເຂົ້າຢູ່ໜ້າຖ້ຳເລີຍເພິ່ນເນາະ. ເບິ່ງບັນຍາກາດເນາະ ບ່າວຕຽງເອົາບັນຍາກາດໃຫ້ເບິ່ງນີ້. ໂອ້ຍ ຄັກແຮງ ຕີນຜາເພິ່ນກໍມີສວນນຳອີກ. ໂອ້ ເບິ່ງຄືຜານ້ອຍໆເນາະພີ່ນ້ອງ ແຕ່ວ່າເຂົ້າມາຢູ່ຕົວຈິງແລ້ວ ໂອ້ ບັກໃຫຍ່ໆໜຶ່ງກໍ ນີ້ ບັນຍາກາດສຸດຍອດເລີຍ. ຫຼັງຈາກແລ້ວນາເດ້ ເພິ່ນກະກຳລັງເພາະ ເອົາເບ້ຍຢາໃສ່ເບົ້າ ເພື່ອທີ່ຈະໄປລົງຂຸມບັດນີ້. ເຮືອນໜຶ່ງນີ້ບໍ່ຕ່ຳກວ່າ 3-4 ໝື່ນຕົ້ນເນາະ ບາງເຮືອນມີດິນກວ້າງກະຊິປູກຢູ່ປະມານ 5-6 ໝື່ນຕົ້ນ. ທາງນີ້ກໍຊິເປັນສວນ ທາງເພິ່ນປູກຜັກ ປູກໝາກແຕງ ໝາກຖົ່ວເນາະ. ເພິ່ນວ່າມາຢູ່ນີ້ນີ້ ຢາກເຜົາຖ່ານ ຢາກເຜົາຖ່ານດັງກໍໄດ້ເຜົາເນາະ. ເຫັນບໍ່ ຖ່ານທີ່ເພິ່ນດັງ ເພິ່ນກໍເອົາຂີ້ເລື່ອຍມາເຜົາ ມາເຜົາຖ່ານເນາະ ແລ້ວກໍຂຸດນ້ຳສ້າງໄວ້ ໄດໂປ້ມນ້ຳຂຶ້ນໄປໃຊ້ເນາະ ແລ້ວກໍມີຫ້ອງນ້ຳ ມີໄຟແລ່ນເຂົ້າມາ. ໂອ້ ສະດວກສະບາຍ ແບບຊີ້ນີ້ສະຫວັນຂອງຄົນມັກທຳມະຊາດເລີຍພີ່ນ້ອງ. ຢູ່ຈຸດທາງນັ້ນກໍຊິມີຖ້ຳ ມີຖ້ຳຢູ່ ມີຖ້ຳຢູ່. ເພິ່ນວ່ານ້ຳຢູ່ໃນຖ້ຳນີ້ສາມາດເອົາມາຫົດສວນໄດ້ເປັນຫຼາຍໆເຮັກຕາເລີຍນະ. ຈັກນ້ຳອອກມາຈາກໃສຢູ່ໃນຖ້ຳເນາະ. ເບິ່ງນີ້ພີ່ນ້ອງ ປາດໂທ້ ສຸດຍອດ ສະຫວັນບົນດິນ. ບາດນີ້ກຳລັງແລ້ວ ເດືອດແລ້ວ ເລືອດແປງມັນບໍ່ໂຕນີ້? ເອົາ ຜູ້ເຮັດແມ່ນີ້ ອັນນີ້ກຳລັງຂົ້ວເລືອດແປງ ກຳລັງຂົ້ວເຄື່ອງໃນ ເພື່ອຊິປະສົມເລືອດແປງ. ຊ່າງໄດ້ຊ່າງລົດແປງແນ່ເລີຍ ປັບເລີຍແມ່ນບໍ່? ແປງນີ້ບອກເລີຍວ່າຄວ່ຳຈານໄດ້ແມ່ນບໍ່? ແລ້ວຊິເຫຼືອແຕ່ຈານ. ເອົາ ເມນູເຮົາກະຈະມີເລືອດແປງເນາະ ຂາດບໍ່ໄດ້ເນາະ. ຖ້າກິນເປັດຕ້ອງມີເລືອດແປງ ມີເລືອດແປງແລ້ວກະຕົ້ມເນາະ ຕົ້ມປີ້ງປະມານນັ້ນແຫຼະພີ່ນ້ອງເອີຍ. ເມນູເປັດກະຊິມີປະມານນີ້ແຫຼະ. ບັນຍາກາດຂອງພວກເຮົາກໍລໍຖ້າ ລໍຖ້າກິນເຂົ້າງ່າຍເນາະ. ທາງນັ້ນຕຽມຊິຕຳບັກຫຸ່ງເດ້ ທາງນັ້ນກະ ທາງນັ້ນກະຕຳບັກຫຸ່ງ. ອັນນີ້ແມ່ເຍີ ອັນນີ້ ໂອ້ ຢູ່ນີ້ມີຖ້ຳແມ່ນບໍ່? ມີຄົນເລາະໄປຈົນສຸດແລ້ວບໍ່ແມ່? ຖ້ຳນີ້ ມີຄົນເລາະໄປສຸດຢູ່ບໍ່? ສຸດກໍເໜືອໃຕ້ ປີນັ້ນຈະມາສາມບ້ານມາກິນຖ້ຳອັນນີ້ນະ. ໂອ້ ມາກິນຖ້ຳ ແຮງເລີຍນະ. ປາບໍ່? ບໍ່ ນ້ຳ. ເອີ ມາໃສ່ນ້ຳ. ນັ້ນ. ໂອ້ ເລິກບໍ່ ນ້ຳຢູ່ໃນຫັ້ນ? ກໍໄດ້ເນາະ ມີ ເລິກແຫຼະ. ໂອ້ ເລິກ ເຂົາມີພວກໄດ້ກິນ. ສະແດງວ່າເຮົາຕ້ອງຫາເຮືອໄປພາຍເນາະ. ບໍ່ ເຮືອເຂົ້າບໍ່ໄດ້ດອກ ມີແຕ່ຄົນ ມີແຕ່ຄົນເນາະ. ຖ້ຳ ຈ້າ. ມາ ບາດນີ້ເລີ່ມແລ້ວເດີ ຕຳບັກຫຸ່ງແທ້ເຮົາກະເລີ່ມ. ສຸດຍອດ. ອັນນີ້ພະແນກອັນນັ້ນ ພະແນກເລືອດແປງ. ໂອ້ ໂຕ ໃສ່ຈັກໜ່ວຍອັນນະ ໝາກເຜັດນະ? ຢ່າວ່າໄດ້ໃສ່ຕາມອາຍຸ ຕາຍໂລດ ໃສ່ຕາມອາຍຸນີ້. ໂຫ ເບິ່ງພະແນກແມ່ຄົວທາງນັ້ນກະບໍ່ທຳມະດາພີ່ນ້ອງເອີຍ. ການເຮັດ ທຳຢູ່ຄົວກິນ ນີ້ ເຫັນບໍ່? ເອົາ ຕຶກຄັກຂະໜາດເລີຍ. ເບິ່ງບັນຍາກາດສຸດຍອດນະນີ້. ກຳລັງເຮັດກິນງ່າຍພີ່ນ້ອງ ເຮັດກິນງ່າຍ. ເພິ່ນວ່າເລືອດແປງນີ້ຄວ່ຳຈານໄດ້ ແຕ່ເຫຼືອແຕ່ຈານ. ສີມືນີ້ລະດັບເທບ ຈົນຄວ່ຳຈານໄດ້ ແຕ່ເຫຼືອແຕ່ຈານ. ລະດັບຮອງເຕ້ ນີ້ ຄືຂາດບໍ່ໄດ້ເດ້. ວ້າ ໂຕ ໂຫ ຕີງບໍ່ໄດ້ເລືອດແປງອະ ຕີງບໍ່ໄດ້ ມັນຊິເຫ່ຍ ມັນເຟືອດ. ເອົາ ທາງນີ້ກໍຕຳບັກຫຸ່ງ ຕຳບັກຫຸ່ງ ເລືອດແປງ ແລ້ວກໍຕົ້ມເປັດພີ່ນ້ອງເອີຍ. ເລືອດແປງເປັດ ຕົ້ມເປັດ ໂອ້ຍ ຄັກແຮງ. ນີ້ ອັນນີ້ວ່າອ້າຍນ້ອງດຽວເນາະ. ແມ່ກໍກຳລັງເຮັດຕົ້ມເປັດບໍ່ແມ່? ຕົ້ມເປັດ. ທາງນີ້ຕົ້ມເປັດເດີ. ຟົດອະ ຟົດອະ. ກິນ ເອີ້ນວ່າກິນງ່າຍໂດ ກິນເຂົ້າຊຽງໝ້ຽງມື້ນີ້. ເຂົ້າຊຽງໝ້ຽງແຕ່ 12 ໂມງ. ກິນເຂົ້າຊຽງໝ້ຽງເລີຍ. ທາງນີ້ອັນບໍ່ທັນໄດ້ກິນເຂົ້າ ເຫຼົ້າຊິເບິດລະ. ກ້ອຍໜ້າຫຼາຍ. ຈັກຊິຮູ້ລົດຊາດເປັດຫຼືບໍ່ ບໍ່ຮູ້ລະທາງນີ້. ໄປແລ້ວ ບໍ່ໄປ ເນາະ. ອໍ ໃສ່ໝາກເອືອດນະ ໃສ່ໝາກເຜັດອັນນີ້. ຮະ? ຍອດເລີຍວ່ະ. ໃສ່ໝາກເອືອດເອແທ້ອັນນີ້ນະ. ຈົນແດງເປ່ງເລີຍພີ່ນ້ອງເອີຍ. ເອົາ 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 ນ້ຳລາຍໄຫຼຍ້ອນ. ປາດ ແຕ່ໝາກເອືອດກັບໝາກເອືອດນ້ອຍນີ້ໄດ໋. ດຽວເບິ່ງ ເບິ່ງ ໃຫ້ເບິ່ງນີ້. ເອືອດທຳມະຊາດ. ນີ້ໆ ປາດໂທ້ ພິກຂີ້ໜູ ພິກຂີ້ໜູ. ໝາກເອືອດອັນນີ້ຄືອີ່ພໍ່ເອີຍ. ປາດໂທ້ ກິນໝາກເອືອດນີ້ເຜັດເນາະ ບໍ່ເອືອດເອືອດເນາະ ເຜັດໆເນາະ. ເຜັດ ເອືອດເຜັດ. ໝາກເອືອດເຜັດອັນນີ້ເນາະ ບໍ່ແມ່ນໝາກເອືອດເອືອດ. ເອົາ ດຽວຖ້າຊີມເບິ່ງພີ່ນ້ອງ ເບິ່ງ ເບິ່ງ ບໍ່ຕຽກຊີມເບິ່ງ. ໂອເຄ ໂອເຄ ເບິ່ງດູ. ຍັງແຫຼະ ບໍ່ຄົບບໍ່ນີ້ ເອົາລອງ. ຍັງ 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 ຍັງ. ຈີບ ເອົາບ່ວງເອົາໄປຈີບເບິ່ງແມ່. ຈັບເອົາເລີຍ. ຂ້າວນີ້ແຫຼະ ເອົາບ່ວງເອົາໄປຈີບ. ມາຈີບແມ່ທ່ານ. ເອົາບໍ່ເນາະ. ຫຼາຍໆ ຊົມ ຄັກເອົາ ຊົມຫຼາຍໂພດເນາະ. ໄດ້ລະ ໄດ້ລະ ຄັກລະ ຄັກລະ. ໄດ້ລະບໍ່ນີ້? ຄັກແລ້ວ. ໄດ້ລະ ຕັ້ງເລີຍ ວ່າ ວ່າ. ແຊບແລ້ວ ແຊບແລ້ວ ແຊບແລ້ວ. ໂອ້ ແຊບແຮງ ສຸດຍອດເລີຍ. ໂອ້ ເອົາ ເອົາ ງ່າຍຊຽງໝ້ຽງພີ່ນ້ອງເອີຍ. ເອົານັ້ນນະ ເອົາທາງນີ້ກ່ອນມາ ເອົາມາ. ກິນໂຊກໄປເລີຍ. ຕັກນາງເລີດ. ນີ້ ໂອ້ ກິນນ້ຳດຽວກໍ ມາເຮັດ ນ້ຳດຽວຈະຄັກກໍ. ໂອ້ ພຸ້ນນະ ໃຫ້ ເຂົ້າທຽມດຽວກໍ. ເກັບ ເກັບຢູ່ ມັນນ້ອຍ ນ້ອຍເນາະ ເອົາເປັດນ້ອຍດຽວໜຶ່ງ ບາດແຈກຄົນດຽວເມັດເລີຍ. ແກງໜໍ່ເອົາໄປ ແກງໜໍ່ ຕັ້ງນີ້ເນາະ ຢາກຕັ້ງເອົາເນາະ. ມາແລ້ວ ມາແລ້ວ ມຶງໄກໆເອົາ. ເອົາ ຕົ້ມເປັດ ຕຳບັກຫຸ່ງ ຂອງແທ້ ແລ້ວກໍນີ້ເລືອດແປງ. ໂອ້ ຄັກໆໆ ເມັດ ເມັດທັງນັ້ນ. ໂອ້ ບໍ່ໄດ້ເຊີເກືອເລີຍ ຕຳເລີຍ. ແກມເນາະ ເອົາ ຈົ່ງໄວ້ເລີຍ. ຕຳແທ້ຕຳມາບໍ່? ອັນນີ້ຍັງແຊບເສີຍເນາະ. ຈົກມາພີ້. ເບິ່ງນະພີ່ນ້ອງ ເຜັດເຈັບ. ເພິ່ນລະແມ່ນອັນ ໃຫ້ຜົວເພິ່ນກິນກ່ອນໄດ໋ ສະຫຼາຍຜູ້ຍິງ. ຄັນມັນເບິດເດ້ຊະ. ບໍ່ແມ່ນ ບໍ່ແມ່ນແລ້ວ ເວງໄວ້. ໝໍນຳຈະຫວານນັ້ນ ໝໍນຳຈະຫວານນີ້ ມີແນວແຊບ ໃຫ້ຜົວແກ້ວກິນກ່ອນ. ແມ່ນແຫຼະ. ຜົວກິນອີ່ມແລ້ວ ເມຍແກ້ວຈັ່ງກິນນຳຫຼັງ. ແມ່ນ ໂອ້ ໂອ້ ເຂົ້າຕຳລາເຮີ້ຍ. ແຕ່ບ້ານເຮົານ້ອຍເອົາ ແມ່ຍ່າແມ່ຍິງທາງນີ້ ເພິ່ນຊິໃຫ້ແຕ່ຜູ້ຊາຍເນາະ ມານັ່ງກິນກ່ອນໄປຊີ້ເລີຍ. ເດ້ ທ່ານປະຫວັດຈະເລີດ ຄົນເປືອນຄົນໂຕ ຄົນເປືອນເຮືອນ້ອຍ ຄົນໂຕເຮືອຫຼາຍ ເຮືອລົດ. ໂຊສອງເມຍຢູ່. ເອົາ ບາດນີ້ ກ່ອນຊິໄດ້ກິນເຂົ້ານີ້ກໍຈົນຊິເບິດກະຕຸກໜຶ່ງແລ້ວພີ່ນ້ອງເອີຍ. ຈວດ ແຕ່ເຮົາລຸກ ມາບາດນີ້ລະເຮັດອີ່ສັງອີກບາດນີ້ ກິນເຂົ້າບໍ່ແຊບລະບໍ່? ລຽບຮ້ອຍແລ້ວພີ່ນ້ອງ ບາດນີ້ເບິດ ເລືອດແປງກໍເບິດ ຕຳບັກຫຸ່ງກໍເບິດ ຕົ້ມໄກ່ກໍ ຕົ້ມເປັດກໍເບິດ ແກງໜໍ່ໄມ້ກໍເບິດ. ໂອ້ຍ ເອົາ ແຊບອີ່ຫຼີ ແຊບ ແຊບ ແຊບແຕ່ແຊບຫວາເນາະ. ແຊບແຕ່ແຊບຫວາ. ຄຸ້ມ ມື້ນີ້ເຫຼົ້າ 2 ລິດ ມາແລກເປັດໂຕໜຶ່ງ ຄຸ້ມແຮງ. ໄດ້ກິນທັງໜໍ່ໄມ້. ໂອ້ ຄັກໆ ດ້ວຍຄວາມສາມັກຄີຮັກແພງ ບ່າວຕຽງຄິດວ່າ ໂອ້ ໂອກາດໜ້າໄດ້ມາອີກເດ້ພໍ່ເອີຍ. ບໍ່ໄດ້ລາບ ບໍ່ໄດ້ຈຳເດ້ບາດນີ້ເດ້ ຈຳບໍ່ແມ່ນລາບ. ລາບແລ້ວບໍ່ລາບແລ້ວຈຳ. ຄວາມຮັກຄວາມແພງໃນຄັ້ງນີ້ກະຖືວ່າສຸດຍອດລະ ລູກຫຼານຕ້ອງຂໍຂອບອົກຂອບໃຈເດີ ເບິດທັງຄອບຄົວ ເບິດທັງຄອບຄົວເລີຍເດີແມ່ເດີ. ທັງລູກທັງຫຼານໃຫ້ອາຍຸໝັ້ນຂວັນຍືນເດີ. ໂດຍ ໂດຍ ເດີ ພໍ່ເຖົ້າກໍຄຳຄູນ ລູກບໍ່ຫຼານບໍ່ຢູ່ບໍ່ຢາມມາ ສະໜັບສະໜູນພໍ່ເຖົ້າແມ່ໄດ້ ແລ້ວຂ້ອຍກໍຄຳຄູນລູກຫຼານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າ ບໍ່ ແຕ່ເຈົ້າມາແຕ່ມືຫຼານແລ້ວແຂງມາ ເຈົ້າຢ່າເຖົ້າຢ່າແກ່ ເດີ ບໍ່ໃຫ້ກໍ ດູໜ້າດູນາຍເດີ ມີບັນຫາ ຢ່າກົ້ນ ຢ່າມົນ ຢ່າໝອງ ພໍ່ເຖົ້າຢ່າເສົ້າເຈຍສີ ມີແຕ່ລາບກັບລວຍ ຄູ່ຢູ່ຄອງຄົບລູກເຕົ້າຜົວເມຍ ເຈົ້າໝັ້ນຍືນ ໝັ້ນຍືນ. ເອົາ ພີ່ນ້ອງເອີຍ ນີ້ແຫຼະຄວາມຮັກຄວາມແພງ ໄປພຸ້ນກິນປາ ມາພີ້ກິນເຫຼົ້າເນາະ ຈັ່ງໃດກໍຄວາມຮັກຄວາມແພງມັນບໍ່ເບິດ. ເພິ່ນເວົ້າວ່າໄມ້ລຳດຽວນີ້ລ້ອມຮົ້ວບໍ່ໄຂວ່ ເພິ່ນວ່າ ໄຂບໍ່ພ້ອມແປງບ້ານບໍ່ເຮືອງ ເພິ່ນວ່າ ອ້າຍນ້ອງບໍ່ຫຼາຍ ຫາສະຫາຍເຂົ້າຕື່ມ ເຮົາກໍນີ້ແຫຼະ ຫາຮັກຫາແພງ ຫາອ້າຍຫານ້ອງ ຢູ່ນີ້ບໍ່ຢ່າໄດ໋ ຂ້ອຍໄປເຖົ້າບ້ານເຖົ້າເມືອງ ໃຫ້ເປັນອ້າຍເປັນນ້ອງໄປຊີ້ເນາະ. ເອົາໄວ້ ດຽວບ່າວຕຽງຄຳພ້ອມດ້ວຍທີມງານກໍຊິລ່ຳລາດ້ວຍຄວາມສາມັກຄີອັນນີ້ໄວ້ພຽງແຕ່ສ່ຳນີ້ກ່ອນ ເອົາໄວ້ໂອກາດໜ້າຈັ່ງມາຕູດໃໝ່. ໂອກາດໜ້າມາຕູດໃໝ່. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີ. ໝັ້ນຍືນ ໝັ້ນຍືນ ຊິມາຕູດໃໝ່ເດີພໍ່ເຖົ້າເດີ. ຈ້າ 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 ປີໃໝ່ເດີ ປີໃໝ່ບໍ່ຢາກ ໂດຍ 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 ໂດຍ.